ສະບາຍດີທ່ານຜູ້ຊົມທີ່ຢູ່ທາງບ້ານໝົດສູ່ຜູ້ສູ່ຄົນ. ມື້ນີ້ກໍພົບກັນອີກແລ້ວກັບແສງລະທົມ ຄົນເກົ່າຄົນເດີມ ຢູ່ທີ່ນາຫ້ວຍເຢັນຄືເກົ່າມື້ນີ້ເນາະ. ມາຄັ້ງນີ້ກໍເປັນຄັ້ງທີສອງແລ້ວ ແລ້ວພົບກັນມື້ນີ້ກໍເປັນມື້ວັນທີ 20 ເດືອນມິຖຸນາ ປີ 2026. ຈຸດປະສົງມື້ນີ້ກໍແມ່ນຈະມາແຊະຄັນນາ ເພາະຄັນນາ ຈັ່ງຊີ້ລະນີ້ ນາບ່ອນນີ້ ບ່ອນມາຖາງມື້ນັ້ນເນາະ. ແລ້ວກໍທ່ານຄຳພັນເພິ່ນໄຖໃຫ້ ແຕ່ວ່າມາເບິ່ງມື້ນີ້ນີ້ກໍແຫ້ງເນາະ ເພາະວ່ານ້ຳບໍ່ຢູ່ ວ່າເຮົາບໍ່ມີໂອກາດໄດ້ມາເບິ່ງ ແຕ່ວ່າມື້ນີ້ກໍໄດ້ມາເບິ່ງເນາະ. ແລ້ວເຄື່ອງມືໃນມື້ນີ້ນີ້ກໍບໍ່ມີຫຍັງຫຼາຍເນາະ ມີພ້າໜຶ່ງດວງ ນີ້ ມີພ້າ ແລ້ວກໍມີຊ້ວນເນາະ ຊ້ວນສອງໝາກ ຫຼືວ່າສອງດວງ ຊີ້ເນາະ. ອັນນີ້ລະແມ່ນດ້າມຊ້ວນ ດ້າມດຽວເນາະ. ຕ້ອງການໃຊ້ຊ້ວນໝາກໃດ ແລ້ວກໍແມ່ນເອົາດ້າມນີ້ໃສ່ ເຮັດໄວ້ແຕ່ມາສຸດແລ້ວພຸ້ນແຫຼະ ອັນນີ້ນະ. ມື້ນີ້ກໍນານມາຮອດເດ້ ຕອນນີ້ກໍເວລາ 10 ໂມງແລ້ວ ວ່າມັນໄກເດ້ ລຸກແຕ່ໂພນສະຫວັນພຸ້ນມາ ອອກຈາກໂພນສະຫວັນມາ ມັນກໍມາຮອດ. ຕໍ່ຈາກນີ້ໄປ ແສງລະທົມຈະພາທ່ານຜູ້ຊົມໄປທີ່ທົ່ງນາພຸ້ນເນາະ ເຮັດວຽກເຮັດງານຢູ່ທົ່ງນາພຸ້ນ ໄປເບິ່ງນຳກັນເລີຍບາດນີ້ ໄປ. ໄປລົງນາບາດນີ້ ລົງສູ່ວຽກສູ່ງານ. ນີ້ແຫຼະທົ່ງນາ ບ່ອນທີ່ມາຖາງຫຍ້າອາທິດກ່ອນຫັ້ນເນາະ. ນີ້ ເພິ່ນໄຖໃຫ້ເປັນທີ່ຮຽບຮ້ອຍລະ. ນ້ຳໃສໄຫຼດີ. ນ້ຳຫຼາຍຢູ່ ບໍ່ຢ້ານວ່າຊິບໍ່ມີນ້ຳ. ທ່ານພັນເພິ່ນໄຖໃຫ້. ປົງເຄື່ອງໄວ້ນີ້ກ່ອນ. ມີປາອຸດົມສົມບູນຢູ່ ມີໂຕຮອກໂຕໄນຮ້ອງເດ້. ເຮົາບໍ່ຖາງປ່າ ເຮົາຈົ່ງປ່າໄວ້ແດ່ ເພື່ອໃຫ້ເປັນຮົ່ມເຢັນ ແລ້ວກໍເປັນທີ່ຢູ່ອາໄສທີ່ດີຂອງສັດປ່າ. ກໍມີປ່າໄມ້ໄລ່ແດ່. ຕໍ່ໄປນີ້ກໍຊິໄດ້ກິນໜໍ່ໄມ້ໄລ່ເດ້ນີ້. ຖ້າເຮົາໄປຖາງຖິ້ມແລ້ວນີ້ຈະບໍ່ໄດ້ກິນໜໍ່. ມີຕົ້ນມ່ວງຕົ້ນໜຶ່ງ ຢູ່ກາງນານີ້. ຳສຸພາສິດບູຮານເພິ່ນຍັງເວົ້າວ່າ ສິບພໍ່ຄ້າຍັງມາໄຫວ້ພໍ່ນາ ນັ້ນໝາຍຄວາມວ່າ ຜູ້ທີ່ມີຖານະຕຳແໜ່ງສູງປານໃດກໍຕາມ, ຜູ້ທີ່ມີເງິນມີຄຳຫຼາຍຮັ່ງມີປານໃດກໍຕາມ, ຢູ່ໄດ້ຍ້ອນການກິນເຂົ້າ, ຖ້າບໍ່ກິນເຂົ້າກໍຈະຢູ່ບໍ່ໄດ້. ເຂົ້າກໍມາຈາກຊາວໄຮ່ຊາວນາ, ຖ້າບໍ່ມີຊາວນາກໍຈະບໍ່ມີຜູ້ຜະລິດເຂົ້າ. ດິນນີ້ກໍເປື່ອຍດີຢູ່, ນຳເຂົ້າແລ້ວເປື່ອຍເລີຍ. ເຈາະທາງໃຫ້ນ້ຳລົງມາ ນີ້ ຕັນສ່ຳນີ້ກ່ອນ. ເວລາຈະເມືອກໍຈະຫ່າງລົງໃຫ້ມັນຫຼາຍກວ່ານີ້ໜຶ່ງ, ຈະໃຫ້ມັນຫຼຸດຜ່ອນ ໃຫ້ມັນເຂົ້ານາເຮົານ້ອຍກວ່ານີ້ ເວລາເຮົາຊິກັບບ້ານເນາະ, ເພາະວ່າຢູ່ທາງລຸ່ມພຸ້ນກໍມີນາເພິ່ນ. ແຕ່ວ່າຕອນນີ້ອັດເອົາເຂົ້ານາເຮົາຫຼາຍກວ່າຕອນນີ້ນະ, ເພາະວ່ານາເຮົາມັນຍັງບໍ່ມີນ້ຳຈັກໜ້ອຍ. ນານີ້ກໍເປື່ອຍດີຢູ່, ນຳເຂົ້າປະມານ 15 ນາທີນີ້ກໍເປື່ອຍໝົດລະ, ຂີ້ໄຖນີ້ເປື່ອຍໝົດ. ຖ້າວ່າພ້ອມກໍສາມາດດຳໄດ້, ແຕ່ວ່າມື້ນີ້ນີ້ບໍ່ພ້ອມ. ຜູ້ເພິ່ນຊິດຳ ມັນກໍຊິໄດ້ເອົາລົດຕອກໆມາ ເອົາລົດໄຖມາໄຖອີກເທື່ອໜຶ່ງ ແລ້ວກໍຈະດຳໄດ້. ດິນທີ່ນີ້ຈະເປັນດິນຊາຍ ແລ້ວກໍປົນຂີ້ຕົມແດ່. ສ່ວນຫຼາຍມັນຈະລອດພື້ນ, ເຮົາຕ້ອງໄດ້ຂຸດ ໄດ້ໄຖລະອຽດ ນ້ຳຈັ່ງຄ່ອຍຢູ່. ສະເພາະມື້ນີ້ກໍຢູ່ກັບທຳມະຊາດ, ມີແຕ່ສຽງຂຸດດິນ, ສຽງນ້ຳໄຫຼ. ສ່ວນຢູ່ໃນປ່າກໍຈະມີສຽງນົກ, ສຽງຮອກ, ສຽງໄນຮ້ອງ, ແລ້ວກໍມີລົມພັດເຢັນດີ. ໃນການມາອອກແຮງງານໃນມື້ນີ້ ກໍມີແຕ່ຜູ້ດຽວ ຂ້າພະເຈົ້າເອງ, ແລ້ວຈະໃຊ້ເວລາສັ້ນໆ ແຕ່ວ່າເຮັດໃຫ້ມັນສຳເລັດຕາມຄາດໝາຍ. ແຕ່ວ່າຈະບໍ່ໄດ້ເນັ້ນເລື່ອງຄຸນນະພາບເປັນຫຼັກ. ຖ້າວ່າໄປເນັ້ນເລື່ອງຄຸນນະພາບເປັນຫຼັກ ມັນຈະບໍ່ສຳເລັດ. ສຳລັບດິນຕອນນີ້ ກໍແມ່ນພໍ່ແມ່ເພິ່ນກໍແມ່ນໄດ້ມາບຸກເບີກທຳອິດ ກໍປະມານ 30 ປີກ່ອນເນາະ. ທຳອິດເພິ່ນກໍຖາງເຮັດໄຮ່ເຮັດສວນ, ປູກເຂົ້າ, ປູກໝາກຖົ່ວດິນ, ປູກອັນນີ້ອັນນັ້ນໄປ. ຕໍ່ມາເພິ່ນຈຶ່ງຄ່ອຍເຮັດນາ. ເພິ່ນເຮັດນານີ້ກະເຮັດມາໄດ້ປະມານ 16-17 ປີນີ້ແຫຼະ ນັບມາຮອດປີນີ້ເນາະ. ຢູ່ທີ່ນີ້ກະອາກາດດີ ຫາຍໃຈງ່າຍ ແລ້ວກະມີຄວາມສະຫງົບ. ສຳລັບອາກາດມື້ນີ້ກະແມ່ນພໍດີຢູ່ ບໍ່ຮ້ອນບໍ່ໜາວ ແລະ ສ່ວນຫຼາຍໃນຊ່ວງນີ້ ໃນຕອນແລງຈະມີຝົນຕົກລົງມາ ແຕ່ສະເພາະມື້ນີ້ກໍບໍ່ຮູ້ວ່າຊິຕົກຫຼືບໍ່. ມາເຮັດນາທົ່ງນີ້ແຕ່ລະປີ ປົກກະຕິຈະແມ່ນທ້າວສອນເພັດ ນ້ອງຊາຍຫຼ້າ ແຕ່ວ່າປີນີ້ເນື່ອງຈາກວ່າຜູ້ກ່ຽວຖືກເຄາະຮ້າຍ ຖືກບັ້ງໄຟມາຕຳໃສ່ ເຮັດໃຫ້ແຂນຫັກ ແລ້ວກໍຖືກທ້ອງນຳ. ເພິ່ນກໍແມ່ນໄດ້ເຂົ້າໂຮງໝໍເປັນເວລາ 1 ເດືອນ, ປັດຈຸບັນກໍແມ່ນພັກຢູ່ເຮືອນ. ອາການກໍແມ່ນເລີ່ມດີຂຶ້ນຫຼາຍແລ້ວ. ປີນີ້ ຫຼືວ່າປີຕໍ່ໄປ ກໍອາດຈະເຮັດບໍ່ໄດ້ເນາະ. ຕ້ອງໄດ້ອາໄສອ້າຍເອື້ອຍ ຫຼືວ່າໄທບ້ານໄທຊ່ອງມາຊ່ອຍເຫຼືອ ພໍໃຫ້ໄດ້ກິນເຂົ້າກິນນ້ຳ. ຖ້າວ່າຈະອາໄສພໍ່ແມ່ ກໍອາດຈະເປັນໄປບໍ່ໄດ້ລະ ເພາະວ່າພໍ່ແມ່ກໍເຖົ້າແກ່ລະ, ພໍ່ກໍ 80 ປີ ແມ່ກໍ 75-76 ປີລະ. ແຕ່ກ່ອນເພິ່ນກໍຍັງໜຸ່ມຢູ່ດອກ, ແຕ່ວ່າດຽວນີ້ເພິ່ນເຖົ້າແລ້ວ. ສຳລັບແສງລະທົມເອງກໍເປັນຄົນລັດຖະການແດ່, ຖ້າວ່າມື້ໃດວັນພັກວັນຜ່ອນ ຖືກວັນເສົາວັນທິດຈັ່ງຊີ້ນະ, ຖ້າບໍ່ຖືກປະຈຳການ ກໍຈະໄດ້ມີເວລາມາອອກແຮງງານຄືແນວນີ້ຢູ່. ແຕ່ວ່າຖ້າມື້ໃດເປັນວັນພັກວັນຜ່ອນ ແຕ່ບໍ່ສະດວກ ມັນກໍບໍ່ໄດ້ມາ. ຖ້າວ່າຈະອາໄສເຮົາເປັນຫຼັກເປັນແຫຼ່ງ ມັນອາດຈະເປັນໄປບໍ່ໄດ້ ເພາະວ່າເຮົາບໍ່ຄ່ອຍມີເວລາ. ສະເພາະເຮົາ ເຖິງວ່າໄປເຮັດລາເຮັດການອັນໃດກໍຕາມ ແຕ່ວ່າເຮົາກໍຍັງບໍ່ລືມຕົ້ນກຳເນີດເຮົາ ເພາະວ່າເຮົາກໍແມ່ນມາຈາກລູກຊາວໄຮ່ຊາວນານີ້ເອງ. ຂ້າພະເຈົ້າເອງກໍເປັນຄົນຮັກທຸກສິ່ງທຸກຢ່າງ, ຮັກຕົນເອງ, ຮັກນ້ອງ, ຮັກອ້າຍ, ຮັກພໍ່ແມ່, ຮັກຍາຕິພີ່ນ້ອງ, ຮັກໄທບ້ານໄທຊ່ອງ, ຮັກໝູ່ເພື່ອນ, ແລ້ວກໍຮັກປະເທດຊາດບ້ານເມືອງ, ຮັກທົ່ງໄຮ່ທົ່ງນາ ຈັ່ງຊີ້ລະ. ແລ້ວກໍຍັງຮັກແນວອື່ນໆອີກທຸກສິ່ງທຸກຢ່າງ. ສ່ວນແນວມັກ ສະເພາະເຂົ້າກິນ ແມ່ນມັກເຂົ້າອ່ອນ, ແນວທີ່ບໍ່ມັກກໍແມ່ນບໍ່ມັກເຂົ້າແຂງ. ແມ່ເຄີຍເວົ້າວ່າ ນາທົ່ງນີ້ ເຖິງວ່າໄກກະຢ່າ ແຕ່ວ່າເຮັດຕາງໄຮ່ ຫຼືວ່າເຮັດແທນໄຮ່ ເພາະວ່າຕໍ່ໜ້າໄປຈະບໍ່ມີບ່ອນເຮັດໄຮ່ແລ້ວ. ນາທົ່ງນີ້ແຕ່ລະປີກໍເຄີຍໄດ້ເຂົ້າປະມານ 10 ເປົາ, ເຖິງວ່າມັນໄດ້ໜ້ອຍກໍຕາມ, ແຕ່ວ່າເປັນສະຖານທີ່ທຳການຜະລິດຄົງທີ່. ດິນຕອນນີ້ມັນຈະມີດິນປົນຫີນ, ບາງຄັ້ງອາດຈະພົບຄວາມຫຍຸ້ງຍາກແດ່. ເຖິງວ່າເປັນແນວໃດກໍຕາມ, ແຕ່ວ່າກໍຕ້ອງໄດ້ອົດທົນ. ປີກາຍເຮັດສຳເລັດ, ປີນີ້ກໍຕ້ອງເຮັດໃຫ້ສຳເລັດຄືກັນ. ເນື້ອທີ່ນາຂອງເຮົາກໍມີໜ້ອຍຢູ່, ແຕ່ວ່າພື້ນທີ່ທັງໝົດຈະເປັນພື້ນທີ່ສາມາດເຮັດແນວອື່ນໄດ້ ປູກພືດແນວອື່ນໄດ້ ມັນກໍຍັງມີຫຼາຍຢູ່. ຕໍ່ໜ້າໄປກໍຈະໄດ້ຮັບການບຸກເບີກຢ່າງແນ່ນອນ. ປັດຈຸບັນນີ້ແຮງເຮົານ້ອຍ ທຶນເຮົາບໍ່ມີ ເຮົາກໍຕ້ອງເຮັດແຕ່ນານີ້ກ່ອນ. ຕໍ່ໜ້າໄປ ຖ້າວ່ານ້ອງຊາຍຫາຍດີ ຫຼືວ່າມີສຸຂະພາບແຂງແຮງປົກກະຕິແລ້ວ ຫາເງິນຫາຄຳມາໄດ້ ຈຶ່ງຄ່ອຍວາງແຜນບຸກເບີກເຮັດແນວອື່ນເພີ່ມອີກ. ມາເຮັດນາຢູ່ທີ່ນີ້ກໍມີຢູ່ສອງຄອບຄົວ, ຄອບຄົວທ່ານພັນນາງດີ ແລະ ຄອບຄົວທ້າວສອນເພັດເຮົານີ້. ໃນມື້ນີ້ ຂ້າພະເຈົ້າເອງກໍໄດ້ມີຄວາມພາກພູມໃຈທີ່ສຸດ ທີ່ໄດ້ມີໂອກາດລົງມາອອກແຮງງານຢູ່ນາທົ່ງນີ້ ແລ້ວກໍຊິພະຍາຍາມເຮັດໃຫ້ມັນສຳເລັດຕາມຄາດໝາຍທີ່ໄດ້ວາງໄວ້. ຄາດໝາຍນັ້ນກໍຄື ຫຼັງຈາກແຊະຫຍ້າຄັນນາເປັນທີ່ຮຽບຮ້ອຍແລ້ວ ກໍຈະໄດ້ປ່ອຍນ້ຳເຂົ້າ ເຮັດໃຫ້ນ້ຳຖ້ວມຂີ້ໄຖທັງໝົດ. ຕອນນີ້ກໍມີອາກາດເຢັນລົງແດ່ແລ້ວ ເພາະວ່າມີເມັດຝົນຫ່າງໆຢາດລົງມາ. ນາໄຮ່ນີ້ກໍເລີ່ມມີນ້ຳຍຶ່ງແດ່ແລ້ວ. ສຳລັບຄົນເຮົາແລ້ວ ເລື່ອງເຂົ້າເລື່ອງນ້ຳເປັນສິ່ງສຳຄັນທີ່ສຸດໃນຊີວິດ. ຖ້າວ່າຜູ້ໃດບໍ່ອຶດເຂົ້າອຶດນ້ຳ ຜູ້ນັ້ນກໍຈະຢູ່ສະບາຍ. ສ່ວນວ່າເລື່ອງອື່ນໆ ກໍເປັນເລື່ອງສຳຮອງ. ເຮົາຍອມທຸກຫົວຊຸກຫົວຊົນຢູ່ກັບທົ່ງໄຮ່ທົ່ງນາ ເຮັດໃຫ້ເຮົາມີຊີວິດຢູ່ໄດ້ສະບາຍ, ກິນອີ່ມນຸ່ງອຸ່ນ. ປັດຈຸບັນໄດ້ມີເຄື່ອງກົນຈັກທີ່ທັນສະໄໝເຂົ້າມາຊ່ວຍ ເຮັດໃຫ້ການທຳການຜະລິດງ່າຍຂຶ້ນ. ເວລາໄຖກໍໄດ້ມີລົດໄຖເດີນຕາມ, ເວລາເກັບກູ້ກໍໄດ້ມີຈັກປັ່ນເຂົ້າ, ຈົນຮອດຂົນໄປເລົ້າໄປເຍຍພຸ້ນແຫຼະ. ຂົນເຂົ້າໄປໃສ່ເລົ້າໃສ່ເຍຍ ກໍຍັງມີລົດຕ່າງໄປ. ນອກນັ້ນກໍຍັງມີໂຮງສີເພື່ອຜະລິດເຂົ້າສານ, ເຮັດໃຫ້ເຂົ້າສຸກ ກໍຍັງມີໝໍ້ໄຟຟ້າ. ຖືວ່າສະດວກສະບາຍຫຼາຍ. ປັດຈຸບັນນີ້ບ້ານເມືອງເຮົານັບມື້ນັບມີຄວາມຈະເລີນທັນສະໄໝຂຶ້ນເລື້ອຍໆ ແລ້ວກໍວິທະຍາສາດກໍມີຄວາມກ້າວໜ້າໄປເລື້ອຍໆ. ທຸກສິ່ງທຸກຢ່າງມີໝົດ. ຂໍພຽງແຕ່ເຮົາມີເງິນຊື້. ຖ້າວ່າເຮົາມີເງິນຊື້ແລ້ວ ຈະໄດ້ໃຊ້ໝົດທຸກສິ່ງທຸກຢ່າງທີ່ຕ້ອງການ. ການເຊາະຄັນນາມື້ນີ້ກໍຖືວ່າສຳເລັດ, ກໍເຮັດພໍເປັນລະຢາ, ອັນນີ້ພໍແກ້ໄຂ, ກໍບໍ່ເຖິງຂັ້ນວ່າດີແທ້, ກໍເຫື່ອແຮງເຮົາກໍມີແຕ່ເທົ່ານີ້ເນາະ. ຄວາມສາມາດເຮົາກໍເຮັດໄດ້ພຽງສ່ຳນີ້. ເວລາສັ້ນແດ່, ຖ້າເຮັດລະອຽດນີ້ມັນກໍບໍ່ແລ້ວມື້ນີ້ນະ. ຖ້າວ່າມື້ໃດໄດ້ດຳ, ມື້ນັ້ນກໍຈະແປງຄືນອີກ. ມື້ນີ້ກໍຄ່ຳແລ້ວ, ເຖິງເວລາ 5 ໂມງເຄິ່ງແລ້ວມື້ນີ້. ແມງຄ່ຳຮ້ອງແຊວໆແລ້ວ, ກຽມກັບບ້ານກັບເຮືອນ. ຕອນນີ້ກໍມີນ້ຳລົງນາແລ້ວ. ຈະໄດ້ໄປແປງທາງນ້ຳອີກ ແຕ່ວ່າມັນລົງຫຼາຍໂພດຫັ້ນນະ ມັນກໍຊິບໍ່ໄປນາເພິ່ນຫຼາຍ. ໄຮ່ນັ້ນກໍເລີ່ມຈະມີນ້ຳລະ. ຖືວ່າໄຖຕາກແດດໄວ້ຫຼາຍມື້ພໍສົມຄວນ. ນ້ຳລອດພື້ນນະ. ນ້ຳລົງສະສະ. ບໍ່ອຶດແຕ່ນ້ຳລອດພື້ນ. ມື້ນີ້ກໍຈະໄດ້ຊອກອັດຮູນ້ຳເດ້. ລົງນີ້ສອດພຸ້ນ. ນ້ຳໃສດີ. ນີ້ ບາດນີ້ໄດ້ນ້ຳນາແລ້ວບາດນີ້. ຕອນມາຫັ້ນຂີ້ໄຖຍັງຂາວຢູ່ ບາດນີ້ນ້ຳເຕັມໄຮ່ນາແລ້ວ. ນີ້ ສະເພາະດິນນາບ່ອນນີ້ ຫຼັງຈາກເອົານ້ຳເຂົ້າປະມານ 15 ຫາ 20 ນາທີ ດິນນີ້ກໍຈະເປື່ອຍທັນທີ. ຖ້າວ່າມື້ໃດພ້ອມ ກໍສາມາດດຳໃສ່ໄດ້ເລີຍ ສາມາດເອົາເຂົ້າມາດຳໃສ່ໄດ້ເລີຍ ຖ້າວ່າພ້ອມ. ແຕ່ວ່າມື້ນີ້ຍັງບໍ່ພ້ອມ. ໂອ້ ສະເພາະໄຮ່ນີ້ນີ້ ຍັງມີແຕ່ຂີ້ໄຖແຫ້ງຢູ່ ນ້ຳບໍ່ຢູ່ ຄືຊິແມ່ນນ້ຳລອດພື້ນ. ນ້ຳກໍໄຫຼຈາກໆຢູ່ ແຕ່ບໍ່ຍຶງ. ໄວ້ນີ້ ມື້ແລງນ້ຳອາດຈະຍຶງ. ເອົ້າ ທ່ານຜູ້ຊົມ ຕອນນີ້ແສງລະທົມຢືນຢູ່ຫົວນາ ໃນການອອກແຮງງານແຊະຫຍ້າຄັນນາມື້ນີ້ ຖືວ່າສຳເລັດໄປ. ນີ້ ແຕ່ໄຮ່ຫົວນາຈົນຮອດຫາງນາ ໄກໆພຸ້ນແຫຼະ ພຸ້ນ ຢູ່ໃກ້ບ່ອນເພິ່ນດຳແລ້ວພຸ້ນ ຖືວ່າສຳເລັດເນາະ. ຕອນນີ້ກໍເຖິງເວລາ 6 ໂມງແລງ ຕອນນີ້ຈັກໜ້ອຍກໍຈະກັບບ້ານກັບເຮືອນ ຜູ້ດຽວມາຕອນນີ້ເນາະ. ຈັກໜ້ອຍກໍຈະຂຶ້ນພູພຸ້ນແຫຼະ. ໂອກາດຕໍ່ໄປກໍຈະໄດ້ມາດຳ ແຕ່ວ່າແສງລະທົມນີ້ບາງທີກໍໄດ້ມາອີກ ບາງທີກໍບໍ່ໄດ້ມາລະ. ມື້ນີ້ມາເອົານ້ຳເຂົ້ານາ ບາງບ່ອນນ້ຳກໍຊືມລອດພື້ນ. ໄຮ່ຫົວນາເຮົານີ້ກໍບໍ່ຮູ້ຈັກວ່າມັນລອດຢູ່ໃສເນາະ ແຕ່ວ່າຮ່ອງນ້ຳພຸ້ນ ສຽງມັນໄຫຼລົງພຸ້ນ ແຕ່ວ່າຊອກບໍ່ເຫັນ. ຖ້າວ່າມື້ໃດໄດ້ໄຖອີກ ໄດ້ກວດ ເປັນທີ່ຮຽບຮ້ອຍແລ້ວ ຈັ່ງຄ່ອຍເຮັດໃຫ້ນ້ຳຢູ່ໄດ້ ເພາະວ່າດິນນີ້ມັນດິນຊາຍເດ້. ອັນນີ້ກໍແມ່ນຝາຍນ້ຳເຂົ້ານາ ຕົວນີ້ວ່າລົງໄປລຸ່ມເດ້ ເຂົ້ານາເຮົາເດ້. ມື້ນີ້ກໍເຈາະເປັນຫຼາຍທາງຢູ່ ແຕ່ວ່າກໍບໍ່ເອົາເຂົ້ານາເຮົາໝົດດອກ ໃຫ້ໄປນາເພິ່ນເດ້. ປ່ານີ້ກໍຍັງຮົກຢູ່ນີ້ ຢູ່ແຄມນານີ້ ຮົກຢູ່. ມື້ນີ້ກໍບໍ່ທັນໄດ້ຖາງ. ມີທາງໜຶ່ງ ເປັນທາງທີສອງ ອັນນີ້ ບ່ອນເອົານ້ຳເຂົ້ານາ ໄຫຼລິດໆເຂົ້າຢູ່ນ້ຳ ແຕ່ວ່າມັນຫາກບໍ່ຍື່ງ. ນ້ຳຫຼາຍສົມຄວນ ຖືວ່ານ້ຳພຽງພໍຢູ່. ນີ້ ອັນນີ້ຝາຍທາງບ່ອນທີສາມ. ບ່ອນໃຫ້ມີຕົ້ນມ່ວງ ໃຫ້ທີສາມ ນັບແຕ່ທາງເທິງລົງມາ ອັນນີ້ນະ. ທາງທີສາມ ແລ້ວກໍມາເຈາະຢູ່ນີ້ອີກ ທາງທີສີ່. ບ່ອນນີ້ກໍເປັນທາງເອົານ້ຳເຂົ້ານາ ບ່ອນທີຫ້າ ອັນນີ້. ມີຫ້າບ່ອນ. ຟາກນັ້ນຫາກກໍຍັງແມ່ນນາເຮົາຢູ່ ແຕ່ວ່າຍັງແຫ້ງຢູ່ອັນນັ້ນນະ. ເອົາຟາກນີ້ກ່ອນ. ໄຮ່ນີ້ເປັນໄຮ່ຫາງນາສຸດ. ຕອນນີ້ກໍມີນ້ຳແລ້ວນີ້. ປີກາຍຂີ້ຊາຍມັນໄຫຼລົງມາກອງຢູ່ນີ້ ອັນນີ້ ແລ້ວກໍບໍ່ທັນໄດ້ເອົາອອກ ທັນໄດ້ເອົາອອກແຕ່ໄຮ່ທາງລຸ່ມຫັ້ນ. ເອົາ ທ່ານຜູ້ຊົມ ບັດນີ້ອອກແຮງງານແສະຫຍ້າຄັນນາສຳເລັດແລ້ວ. ຕໍ່ຈາກນີ້ໄປກໍຊິໄດ້ປູກໝາກນອດ ນີ້ ໝາກນອດໜ່ວຍໃຫຍ່ເດ້ນີ້ ໝາກນອດສຸກ ຊິໄດ້ເອົາແກ່ນມັນປູກໃສ່ປ່າແຖວນີ້. ນີ້ ທາງໃນມັນເຫຼືອງແດງງາມ ນີ້ ຄັກຫຼາຍ. ຈະເອົາໄປປູກແຖວນີ້ນີ້ແຫຼະ ຕາມປ່ານີ້ ແລ້ວກໍປູກໃສ່ຫຼາຍໆຈຸດ. ຈະເອົາໄປປູກໃສ່ຫຼາຍໆຈຸດ. ຊອກຫາບ່ອນປູກໝາກນອດບາດນີ້. ຂ້າມໄປຟາກນັ້ນພຸ້ນບ່ອນໜຶ່ງ ປູກໃສ່ປ່າໄມ້ໄລ່. ປູກໃສ່ຫຼາຍໆຈຸດແຖວນີ້ແຫຼະ ຄືຊິອອກງ່າຍຢູ່ດອກ ໝາກນອດນີ້. ສ່ຳນີ້ ປູກໃສ່ນີ້ເດ້. ຢູ່ໃກ້ກົກໝາກເທີນນີ້. ປູກຢູ່ນີ້ເດ້. ປູກແກ່ນໝາກນອດ ປີໜ້າອາດຈະມີເບ້ຍ ຖ້າບໍ່ມີແນວມາກິນ. ມາປູກໃສ່ຟາກນີ້ເລີຍ. ໂອ້ ດີບໍ່ ດິນຊຸ່ມໂພດບໍ່? ບັດນີ້ເມືອເບິ່ງສວນຫຍ້າບັດນີ້ນະ. ມັນຊິເປັນແນວໃດແລ້ວ? ໄດ້ມາຫຼາຍປີແລ້ວ ແຕ່ຕອນມາມັດຮົ້ວເຫຼັກນີ້ແຫຼະ ໄດ້ຫຼາຍປີແລ້ວເດ້ນີ້. ມາຊ່ວຍນ້ອງຊາຍຕອນນັ້ນ. ໄປເລາະເບິ່ງ ມີນ້ຳໄຫຼ. ແມ່ນແຖວນີ້ແຫຼະ ເພິ່ນເຮັດໄຮ່ຫຍ້າ ແມ່ນຢູ່ເທິງນີ້ ຂຶ້ນໄປເລາະເບິ່ງ. ມາແລ້ວກໍຊິປູກໝາກນອດພ້ອມ. ຂຶ້ນໄປນຳປ່າໃນໄຮ່. ໂອ້ ລືມທາງໄປແລ້ວເດ້ນີ້ ບໍ່ຮູ້ວ່າແມ່ນທາງໃດລະ. ບໍ່ໄດ້ມາດົນລະ. ປູກໝາກນອດໄປນຳ. ໂອ້ ຊິແມ່ນທາງນີ້ບໍ່ ຫຼືວ່າແນວໃດ? ສົງວ່າຮົກແທ້ນີ້ ທາງເມືອໄຮ່ຍ່າເພິ່ນນີ້. ໂອ້ ແມ່ນແລ້ວນີ້ ໄຮ່ຍ່າໜອງຊາຍ ຫຼືວ່າທ້າວສອນເພັດນະ. ໂອ້ ມີຕູບຢູ່ນີ້ເດີ ເພິ່ນເຮັດຕູບໃຫ້ງົວນີ້. ໂອ້ ມີຫຍ້າຢູ່ເດ້ນີ້ ສົງມີຫຍ້າຫຼາຍຢູ່. ນີ້ຕູບມຸງສັງກະສີຢ່າງດີ ເສົາໄມ້ແກ່ນລອນຢ່າງດີ. ນີ້ແຫຼະນີ້ ໄຮ່ຍ່າ. ກໍມີຫຍ້າແດ່ ຫຍ້າປູກແດ່ ແລ້ວກໍຫຍ້າພັງແດ່. ນີ້ ຮົ້ວລຽບຕາມປ່າເມືອ ພຸ້ນ ຫົວຫ້ວຍພຸ້ນແຫຼະ. ໂອ້ ມີຮອດແປກໄຕ້ດັງໄຟໄດ໋ນີ້. ມື້ນີ້ກໍສຳເລັດວຽກງານ ມື້ນີ້ແຊະຫຍ້າຄັນນາ ຖືວ່າສຳເລັດ. ນີ້ຖ້າແຕ່ດຳບາດນີ້ ແລ້ວຄ່ຳແລ້ວ ຊິໄດ້ກັບບ້ານກັບຊ່ອງບາດນີ້. ໂອ້ ແຕ່ວ່າເສຍທີແຕ່ລືມເກີບມື້ນີ້ ໄດ້ເປືອຍຕີນເມືອເລີຍ. ໄດ້ເປືອຍຕີນເມືອມື້ນີ້ນະ ຊອກບໍ່ເຫັນ ຊອກເກີບບໍ່ເຫັນ ເອົາເກີບໄປປົດໄວ້ແຖວຄັນນາຫັ້ນ ແລ້ວຊອກບໍ່ເຫັນ ລືມບ່ອນໄວ້. ຕອນແລງນີ້ແຫຼະ ຫຼັງຈາກພັກກິນເຂົ້າກິນນ້ຳຕອນແລງແລ້ວລົງມານີ້ ບໍ່ເຫັນ. ຖ້າວ່າທ່ານຜູ້ຊົມຢູ່ທາງບ້ານເນາະ ຖ້າວ່າທ່ານໃດມີໂອກາດໄດ້ມາທີ່ນີ້ຫັ້ນນະ ຖ້າວ່າເຫັນເກີບ ກໍເອົາໄວ້ໃຫ້ແດ່ ເກີບເປັນເກີບແຕະນີ້ແຫຼະ ເກີບແຕະສີດຳ ແລ້ວກໍມັນມີລັກສະນະເປັນປຸ່ມເດ້ ສຳລັບໃຊ້ໄປຢຽບກະໂຫຼບ່ອນທີ່ມັນມື່ນຫັ້ນນະ. ເອົາລົງໄປກາງນາ ບໍ ຫຼືວ່າຄັນນາແຫຼະ ມັນກໍມີຫຍ້າຮົກຫຼາຍ ຊອກບໍ່ເຫັນ. ເອົາ ສຳລັບຄລິບນີ້ ຂໍຈົບລົງພຽງເທົ່ານີ້ເນາະ ແລ້ວກໍຂໍລາທ່ານຜູ້ຊົມໄປພຽງເທົ່ານີ້ ພົບກັນໃໝ່ໃນຄລິບໜ້າ. ຂໍຂອບໃຈ ບາຍບາຍ.